າຍດີຕອນເຊົ້າເນາະ, ມື້ນີ້ເຮົາກະມານາສາວແປ້ງ ມາຢາມຕ້ອນນຳເຂົາ ວ່າມັນຊິລະໄດ້ບໍ່ເນາະ, ໄປເບິ່ງນຳດຽວເດີ. ນີ້ກະເຮົາກະກຳລັງຍ່າງໄປຢາມຕ້ອນເນາະ, ຢາມຕ້ອນຢູ່ທົ່ງໄຮ່ທົ່ງນາຄືເກົ່າ. ມື້ນີ້ກະໄປເບິ່ງນຳດຽວວ່າຊິໄດ້ຫຼືບໍ່ໄດ້ປາກະ. ປານ້ອຍກຳລັງ ນະ ປາເຮົາກະປານ້ອຍເນາະ, ປາບໍ່ໃຫຍ່ນະ, ໄດ້ຫຼາຍເຕີບນະ. ມັນຊິໄດ້ສ່ຳເກົ່າຢູ່ບໍ່? ປາໂຕດຳໂຕນີ້ລະ. ບັກຫຼາຍໆ. ຕຸ້ມກ້ອງນີ້ເນາະ, ເຂົາເອີ້ນວ່າຕຸ້ມກ້ອງນີ້ນະ, ຕຸ້ມກ້ອງເສື້ອປາ. ອັນນີ້ກະໄດ້ບັກຫຼາຍໆເນາະ, ປາກຳລັງແລ່ນວິ້ງໆໆຢູ່. ກ້ອງຄົງຈະເອົາຫັ້ນມາແລ້ວນະ. ຫຼາຍ ກະເທາະປາໃສ່ຄຸນຳ ກຳລັງເທາະ. ເອົາພີ່ແດງນະແຕງ ນ້ອງໄປເນາະຫັ້ນ ເອົາມາພີ້ ມາໄກຕະພັງພີ້. ໄປນີ້ນະ ປາກະຢາມແລ້ວ ແລ້ວກະນະ ໄດ້ບັກຫຼາຍໆ ຈົນຈະເຕັມຄຸເນາະນະ. ມີແຕ່ໂຕງາມໆ ກະປູກະມີເນາະນະ, ກະປູນານີ້ນະ ກະປູນານະ. ນີ້ປານີ້ກະກຳລັງງາມໆນະ, ປາຄໍນະ ປາຄໍກະມີນະ. ອັນນີ້ປາຄໍເນາະ ປາຄໍ. ປາຄໍ. ອັນນີ້ກະຄືປາປຸກເນາະ ໂຕໃຫຍ່ໆ ປາປຸກນະ. ນະ ໂຕນີ້ກະປາຄໍ ກະເອົາມາອີກແລ້ວເນາະ ປາຄໍນະ, ປາຄໍສອງໂຕເນາະ. ປາຄໍບໍ່ນະລຸງ? ນະ ປາຄໍກະ ປາຄໍ ໄດ້ຫຼາຍນະ ນະ ຫ້າຫົກໂຕ. ປາຄໍ ປາຄໍຫ້າໂຕເນາະ, ປາປຸກໂຕໜຶ່ງ ປາໃຫຍ່. ບັດນີ້ກະເຮົາກະກຳລັງຍ່າງເມືອເນາະ ວ່າຊິເຮັດກິນແນວເລີ ກະເມືອເບິ່ງນຳດຽວ. ບັດນີ້ກະເຮົາກະຖ້າໄປຢາມອີກເທື່ອທີສອງ ວ່າມັນຊິໄດ້ຫຼາຍສ່ຳເກົ່າບໍ່ເນາະ. ກະປູເນາະ ກະປູຖືຕ້ອນນີ້ກະ ກະປູທີ່ເຮົາໄປຢາມມາໄດ້ນີ້ກະນະ ໄດ້ບັກຫຼາຍໆໜຶ່ງ. ນີ້ກະເນາະນະ ເຂົາກະໃສ່ປາ ແກງໃສ່ເພິ່ນແມ່ນເອີຍ ແກງໃສ່ໝາກໂບກ. ເຮັດລະຫຍັງນະ? ປີ້ງປາ ໝົກປາ ໝົກປາ ໝົກປາຊີ ໝົກປາຊີ ເພິ່ນວ່າກິນເຂົ້າທ່ຽງເນາະ. ເຮົາໄປຢາມປາມາໄດ້ແລ້ວກະ ເຮົາກະມາເຮັດກິນບັດນີ້ ມາເລາະປາ ເລາະປາເຮັດກິນ ກິນເຂົ້າ ກິນເຂົ້າທ່ຽງ. ນະ ປາເຮົາກະ ແມ່ໂກມາຕຳໝາກຂີ້ເສື້ອແກງເລີຍນະ. ນະ ປາເຮົາກະເຊີເລີຍນະແມ່ໂກ. ເຊີ. ນະ ອັນນີ້ກະມີຜັກ ອັນສະແງະ ສະແງະໄຮ່ ແລ້ວກະຜັກບົ້ງ. ນ້ຳຫຼາຍພຸ້ນບໍ່? ນະ ນີ້ກະຜັກສະແງະໃສ່ແກງເນາະ ຜັກສະແງະໄຮ່ກັບຜັກບົ້ງ ເຊີແລ້ວກະຫອມໆນີ້. ດອກປາ ປິດສັກອັນໜຶ່ງເດີ. ບໍ່ ມັນເກີດ ນະ ອັນນີ້ກະເສີມຂິດນະ ເຮົາຕຳຂິດແລ້ວ ເຮົາກະເສີມຂິດ. ອັນນີ້ເຮົາກະປຸງເຄື່ອງມັນ. ແມ່ນ ແມ່ນ ເຮົາກະ ຫຼັງຈາກເຮົາປຸງເຄື່ອງລຽບຮ້ອຍເນາະ ບັດນີ້ເຮົາກະລົງໄປແກງ ບັດນີ້ແກງສຸກແລ້ວກະເຮົາກະຊິຂຶ້ນມາກິນ. ຄ່ອຍໆລົງຄ້າງບໍ່? ອັນນີ້ກະໝໍ້ເຮົາກະຟົດແລ້ວເນາະນະ. ກງປາເຮົາກໍເລີ່ມສຸກແລ້ວບາດນີ້ນະ ຈັກໜ້ອຍເຮົາກໍຊິປຸງຂຶ້ນໄປກິນແລ້ວນີ້. ຢູ່ປີໂປ້ຢູ່ເດ້. ສາວແປ້ງເພິ່ນກໍກຳລັງຊິມ. ແຊບບໍ່ແປ້ງ? ແຊບ ຫອມຜັກສະແງະ. ອັນນີ້ກໍຊິໄດ້ປຸງໄປກິນເນາະ ປ້າ ພີ່ນ້ອງໄປກິນເຂົ້າກິນນ້ຳນຳດຽວບາດນີ້. ຫອມຊອຍໆ. ສາວແປ້ງເພິ່ນກຳລັງຕັກໄປກິນ. ຕັກກ່ອນ ປາກໍເປື່ອຍແລ້ວນະ. ຜັກເຮົາກໍເປັນຕາແຊບອີ່ຫຼີ. ປານ້ອຍເນາະ ເປື່ອຍໄວ. ຕັກແລ້ວເຮົາກໍຊິເອົາໄປກິນເນາະ. ຫອມຜັກສະແງະຂະໜາດໂລດ. ອັນນີ້ຈົ່ງໄວ້ໃຫ້ອັນແມ່ແປ້ງເນາະ ເພາະວ່າບາງເທື່ອເພິ່ນຈະມາຕາມຫຼັງ ເພິ່ນມາແຕ່ບ້ານ. ຫຼັງຈາກເຮົາຕັກແລ້ວກໍເຮົາກໍເອົາໄປກິນເນາະ ບາດນີ້ເນາະ. ໄປພີ່ນ້ອງໄປເບິ່ງນຳດຽວ ວ່າມັນຊິແຊບຫຼືມັນບໍ່ແຊບ. ມາເດີພໍ່ແມ່ພີ່ນ້ອງກິນເຂົ້ານຳດຽວນະ ແກງປາເຮົາກໍສຸກແລ້ວ. ມື້ນີ້ກໍມາໜ້າສາວແປ້ງຄືເກົ່າເນາະ ມື້ນີ້ນະ. ມື້ນີ້ກໍມີສາວແຍະເພິ່ນກັບສາວມຸກເພິ່ນເນາະ ສາວແປ້ງບໍ່ແມ່ນ ເພິ່ນທັນໄດ້ມາ. ເຮົາ ເດີ ມາກິນເຂົ້ານຳດຽວເດີ ກິນເຂົ້າແກງປາ ແມ່ນ. ມາເດີພີ່ນ້ອງ ກິນເຂົ້ານຳດຽວ ເຂົ້າທ່ຽງບາດນີ້ນະ. ກິນແກງປາ ມີມາໂບບເຊີເນາະ ຄັນເຊີມາໂບບນີ້ແຮງກະເຕັກຫອມ ແຕ່ອັນນີ້ກະຫອມຜັກສະແງະຢູ່ ແຊບຢູ່. ແຊບບໍ່ມຸກ? ແຊບ. ແຊບບໍ່ລະ? ມາແມ່ ຫຼານຄ່ຳນະ. ປານ້ອຍກໍມັນໆເນາະ ຍາມນີ້ນະ ເພາະວ່າເດືອນ 11 ເດືອນ 12 ອະ ຊິຮອດຍາມກ່ຽວເຂົ້າແລ້ວ. ແມ່ແປ້ງພັດເພິ່ນທັນລະມາເນາະ ບາງເທື່ອກະເພິ່ນກະມາ ເພິ່ນເວົ້າເຊົ້ານີ້ເພິ່ນຈະມາ ແຕ່ວ່າຍັງບໍ່ທັນເຫັນ ເພາະວ່າມື້ນີ້ເປັນວັນສິນເນາະ. ເຂົ້າມາ. ແມ່ນເຮົາແລ້ວເດີແມ່ ຍັບໄປພຸ້ນອີກຈັກໜ້ອຍ ເຈົ້າກໍຍັງ ເອີ ນະ ເອີ ອ້າຍນະ ບັງ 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 ບັງພີ້ລະ ມາກິນນຳຂ້ອຍນີ້ເຂົ້ານະ ຈົກນະ ກິນນີ້ໝົດເດີ ດຽວໄດ້ຈົກນະແມ່. ແມ່ ລົງຢາງແມ່ ນັ້ນລະ. ກິນຢາ ກິນຢາ ກິນເຂົ້າ ແມ່ບໍ່ ແມ່ກິນບໍ່ ກິນຢາຈະມີ ໄປກິນເຂົ້າກັນ. ບໍ່ ແມ່ບໍ່ກິນ ກິນເຂົ້າ ກິນເຂົ້າມາ. ນີ້ກໍຊິແງະ ເອົາມາໃສ່ແກງ ເອີ ແປ້ງແດ່ເຜົາ. ເອົາ ກິນເຂົ້າແລ້ວ ແລ້ວກະນະ ແກງປາເຮົາກໍກິນເມັດແລ້ວເນາະ ແຊບອີ່ຫຼີ. ສຳລັບຄລິບນີ້ກະຂໍລາໄປກ່ອນ ຄລິບໜ້າພໍ້ດຽວໃໝ່ ບາຍບາຍ. ບາຍບາຍ. ເວົ້າບໍ່ເປັນ.